ສະບາຍດີ ມື້ນີ້ພໍ້ກັນອີກເທື່ອ ມື້ນີ້ພາລູກຊາຍມາເບິ່ງລົດຈົກ ແລະພີ່ນ້ອງ ອັນນ່າ ນ້ອງໂມຫຳນ້ອຍເນາະ ລົດຈົກນ້ອງໃໝ່ມື້ນີ້. ຍັງປຶກສາຫາລືເລື່ອງຄັນໜອງຢູ່ພີ່ນ້ອງ. ກ່ອນອື່ນ ກ່ອນເພິ່ນຊິຈົກ ເຮົາມາເບິ່ງ ພາເລາະສວນເດ້ ເຈົ້າຂອງສວນເພິ່ນ ທ້າວຫຳນ້ອຍເນາະ ເຈົ້າຂອງສວນ. ເພິ່ນເປັນຄົນອຸມັນ ສວນຂອງເພິ່ນເນາະ ມີທັງໝາກສາລີ ໝາກຫຸ່ງ ໝາກພິກ ໝາກຖົ່ວສີໄຄ ໝາກຖົ່ວ. ໂອ້ ສອງອ້າຍນ້ອງເພິ່ນມາເບິ່ງລົດຈົກ. ຈັ່ງບໍ່ເປືອງເນັດ. ກໍໄດ້ຍິນລູກໄຫ້ ລູກໄຫ້ວ່າ ມາເບິ່ງລົດຈົກບໍ່? ພາລູກຊາຍເບິ່ງລົດຈົກ ບໍ່ຢ້ານຄັບພີ່ນ້ອງເອີຍ ລູກຊາຍກໍໄດ້. ຊ້ຳ. ຫຍັງ? ມຶງຖືກບໍ່? ເລີກ ເລີກ ເລີກ. ໂອ້ຍ ສອງຄົນບໍ່ຢ້ານເດ້ ສອງຄົນ ສອງຄົນບໍ່ຢ້ານລົດຈົກ. ອັນນີ້ແມ່ນຫຼານຊາຍເຈົ້າຂອງໜອງເພິ່ນ ເຖົ້າຫຳນ້ອຍ. ມາເບິ່ງໝາກເຂືອເສີຍລູກຊາຍກໍໄດ້. ມາເລັງກ່ອນເນາະ ເລັງຄັນພາຍ ຢ້ານບໍ່ຊື່ ເພາະເພິ່ນຊິປ້ານຄວາມໄປຝັ່ງນັ້ນ ປ້ານໃສ່ຄັນແດນ. ໄປໃສໝໍຫຳ? ຫຶ? ເຈົ້າຊິໄປໃສ? ໂອ້ຍ ໃສ່ໝົງປາໝົດແລ້ວນ້ອງເອີຍ. ວັນຕົກແລ້ວພີ່ນ້ອງ ຄ່ຳແລ້ວ ຊິໄດ້ອຳລາພາຈາກພີ່ນ້ອງແລ້ວບາດນີ້ເນາະ ໄດ້ພາກັນເມືອລະ ຄ່ຳ ຕາເວັນຕົກ ຢ້ານບໍ່ເຫັນຮຸ່ງທາງເມືອ. ລູກຊາຍເມືອກ່ອນລະພີ່ນ້ອງ ໄປ ເມືອ ເມືອ ເມືອ.